ເນາະ ມື້ນີ້ກໍຊິມາເຮັດແກງໜໍ່ໄມ້ເນາະ ຢູ່ເກົ່າເນາະ ຫ້ອງເຊົ່າເຂົາຊື້ ຫ້ອງນ້ອຍໆເນາະ. ເທິງບ່ອນຢູ່ ເທິງບ່ອນດັງໄຟ ປາແດກເນາະ ໃສ່ແກງໜໍ່ໄມ້ເນາະ ໃສ່ເປັນໂຕເນາະ. ປາຮ້າ ປາແດກ ຝົນກໍຕົກເນາະ ທາງນອກ ຝົນຕົກ ມີເຫັດປວກນຳເນາະ ມາໃສ່ເນາະ. ນີ້ເນາະ ໂຕທີເດັດເນາະ ລູກໂດດ ລູກໂດດເນາະ ພິກອ່ອນໆ ເຜັດໆ ໃສ່ເບິດຂວັນດອກ ອາຍຄວັນໆເນາະ. ອັນນີ້ເຫຼືອແກງເນາະ ເກັບມາຈາກປ່າເນາະ ສົດໆເລີຍ ເອົາມ້ຽນຕົ້ມ ຈ້ຳແຈ່ວປາແດກ ຄົບເສີບ. ນີ້ສຸກແລ້ວ ແກງໜໍ່ໄມ້ ງ່າຍທວນໆ ໃສ່ເຫັດປວກ ມີແຈ່ວນຳເນາະ ຜັກກະຖິນ ຜັກສັງເນາະ. ມາເດີ ໂບນັດເດີ. ໂອ້ ເຫັນບໍ່ ອາຍມັນ ອາຍຄວັນໆໆ ມີແຈ່ວນຳ ເສຍບໍ່ມີຜັກຫຼາຍ. ຈ້າ ໃສ່ເກືອຈັກໜ້ອຍ. ເຫັນບໍ່? ມັນຄັກເປັນ ເຮີ້ຍ ມັນ ເອົາບໍ່ນີ້ນະ ນີ້ມັນເອົາບ່ວງຕັກ ເອົາ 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 ກິນ ມັນຫອມຢູ່ ມີຕົ້ມມານຳ. ເຂົ້າແລງ. ກິນເຂົ້າເດີ. ເຫັດປວກ. ຜັກສັງ ຜັກສັງ. ບໍ່ກິນໝໍນີ້ນະ. ຄຳໃຫຍ່ໆເນາະ ມີເຫັດ ມີໜໍ່ໄມ້ ມີລູກໂດດນຳ. ກິນໄປ. ນີ້ເນາະ ນີ້ລູກໂດດເທົ່ານັ້ນອີກ ແຕ່ລະຄຳ ສົດຮ້ອນໆ. ຈ້ຳແຈ່ວ ມີແມວນ້ອຍນີ້ມາກວນພາເຂົ້າດ້ານນອກເນາະ ຝົນຕົກທາງນອກ ເມືອຊະ. ນີ້ເນາະ ແກງໜໍ່ໄມ້ໃສ່ຜັກກະແຍງ. ແກງໜໍ່ໄມ້ແບບບໍ່ໃຫ້ເຫັນໜ້າຜູ້ກິນເນາະ ກົດໃໝ່ຢູທູບບໍ່ໃຫ້ເຫັນໜ້າຄົນອື່ນ ຍິນສຽງໄດ້ຢູ່ ຈ້ຳບໍ່ລູກ? ເຈົ້າຂອງກໍບໍ່ໃຫ້ເຫັນ ໃຫ້ເຫັນແຕ່ຖ້ວຍແກງໜໍ່ໄມ້ຢ່າງດຽວ. ມີເຫັດປວກ. ແຈ່ວນຳ ຕາມດ້ວຍຜັກ ຜັກບໍ່ຫຼາຍ ຝົນຕົກເກັບບໍ່ໄດ້. ນີ້ ລູກໂດດເນາະນີ້ ຜັກກະແຍງ ສາຍເລີຍ. ຊອບ. ສຳລັບຄລິບນີ້ ແມ່ນບໍ່ໃຫ້ເຫັນໜ້າເລີຍເດີ ຄລິບນີ້ເດີ. ທຸກທ່ານທີ່ເຂົ້າມາເບິ່ງກໍຢ່າລືມກົດຕິດຕາມເດີ ເປັນກຳລັງໃຈໃຫ້ແດ່ ຊ່ອງນ້ອຍໆ 8 ປີແລ້ວບໍ່ທັນໄດ້ຜ່ານກົດ. ຄລິບນີ້ຂໍລາໄປກ່ອນເດີ ບາຍບາຍ.